ສືບຕໍ່ເລີຍທຸກຄົນ ໜ້າຝົນເດ້ເນາະ ບາງທີໜ້າແລ້ງປີໜ້າພຸ້ນລະຈັ່ງຊິເລີ່ມສືບຕໍ່ ໃຫ້ກົ້ນໂຕຍມາເຊົານີ້ເນາະ. ນີ້ ຂຽວດຳແບບນີ້ຖືວ່າຊິບໍ່ລອດລະ ແຕ່ວ່າ 8 ໂມງກາງຄືນທຸກຄົນ 8 ໂມງເຄິ່ງເນາະ. ເບິ່ງນ້ອງອູດ້ານສອງເຮັດຫຍັງນີ້ ສີນ້ຳເຂັ້ມຂຸ້ນເນາະ ເພາະວ່າຕົ້ມໃສ່ກະດູກໝູ. ສະບາຍດີທຸກຄົນ ສະບາຍດີຕອນແລງເນາະ. ແລງມື້ນີ້ນີ້ກະ ມື້ນີ້ຝົນຕົກໝົດມື້ເລີຍທຸກຄົນ ບໍ່ໄດ້ໄປໃສເນາະ ນອນຢ່າງດຽວ ຈົນຮອດ 4 ໂມງແລງເນາະ. ປ່ຽນກັນນອນກັບອູຄຳ ແຕ່ວ່າແມ່ຈັນຂຶ້ນມາແລ້ວ ເຕີເລີຍລົງມາເບິ່ງຫ້ວຍເບິ່ງຮ່ອງເບິ່ງນ້ຳ ແລ້ວກະຊິໄປເບິ່ງສວນຢາງນະທຸກຄົນ ທີ່ກະປູກ ກຳລັງປູກໃໝ່ໆ. ເບິ່ງຕອນນີ້ກະຄືຮ່ອງນ້ຳຍັງ ຝົນຕົກໝົດມື້ເດ້ ແຕ່ວ່ານ້ຳຍັງບໍ່ຂຶ້ນພໍເທົ່າໃດເນາະ. ນ້ຳຍັງຄືວ່າໄຫຼປົກກະຕິເນາະ ເຮັດແນວກັ້ນ ແລ້ວກະນ້ຳກະເລີ່ມໄຫຼເຂົ້າຄອງປົກກະຕິ ແຕ່ວ່າຍັງບໍ່ໄດ້ສືບຕໍ່ເລີຍທຸກຄົນ. ໜ້າຝົນເດ້ເນາະ ບາງທີໜ້າແລ້ງປີໜ້າພຸ້ນລະຈັ່ງຊິເລີ່ມສືບຕໍ່ ໃຫ້ກົ້ນໂຕຍມັນເຊົາກ່ອນທຸກຄົນ. ຕັ້ງແຕ່ເຈັບກົ້ນມາກະເລີຍບໍ່ຢາກຈັບມັນປານໃດລະ ມັນເຈັບ ເຈັບລຶກເນາະ ເປັນຫວັດເປັນໄອແດ່ຕອນນີ້ ກະເລີຍວ່າຊິຍ່າງໄປເບິ່ງສວນຢາງໜ້ອຍໜຶ່ງ. ບໍ່ໄດ້ໄປເບິ່ງດົນໆລະ ບັດນີ້ມັນອອກຈູອອກແລ້ວບໍ່ຈັກ. ໄປເບິ່ງລຸ້ນເກົ່ານຳກັບລຸ້ນໃໝ່ນຳເນາະ ທີ່ໂຕຍໄດ້ໄປປູກໄວ້. ມັນມີລຸ້ນເກົ່າທີ່ປູກແລ້ວມັນບໍ່ຕາຍ ແລ້ວກະລຸ້ນໃໝ່ທີ່ປູກແລ້ວເນາະ ມັນກະມີຄືກັນສອງລຸ້ນເນາະ ຕາຂຽວກະໄດ້. ຄັນຊິວ່າໂຕຍປູກສາມເທື່ອເນາະ ສາມເທື່ອຄືຊິຈົບລະ ຄືຊິລອດເບິດເລີຍ. ນີ້ນ້ຳກະປະມານນີ້ເລີຍ ນ້ຳມັນບຸດໆອອກຂ້າງໆເນາະ. ຄັນວ່າເຮັດອອກເບິດລະຖົມດິນນີ້ ດັນນ້ຳມັນກະຊິເຂົ້າແຕ່ຫັ້ນແຫຼະ ເຂົ້າແຕ່ທາງໃນເນາະ. ຕອນນີ້ມັນອອກທາງຂ້າງມາພີ້ ລຸຍເຕັມທີ່ທຸກຄົນ. ຝົນຕົກ ໝາກເງາະກະເລີ່ມສຸກແລ້ວບໍ່ຈັກ ໝາກຕອງຫຼົ່ນໝົດລະ. ເບິ່ງ ມື້ວານເອົາລົດໄປລ້າງ ເປື້ອນອີກແລ້ວເດ້ ແຕ່ກະບໍ່ປັນຫາດອກ ໜ້າຝົນເນາະ. ແຕ່ວ່າລ້າງເພື່ອຫຍັງ ທາງໃນທຸກຄົນ ໂຕຍບໍ່ໄດ້ລ້າງທາງນອກດອກ ແຕ່ທາງນອກກະມີສ່ວນຢູ່ ແຕ່ໂຕຍຢາກລ້າງທາງໃນຫຼາຍກວ່າ ທາງໃນມັນເປື້ອນເຮງເນາະ. ໄປລ້າງລຽບຮ້ອຍແລ້ວກະຄືວ່າມີແຮງ. ມື້ນີ້ວັນເສົາເນາະທຸກຄົນ ອອໂຕ້ກະບໍ່ໄດ້ໄປໂຮງຮຽນ ນອນ ອອໂຕ້ກະໄດ້ນອນພ້ອມໂຕຍ ສ່ວນຊິລຸກ ໂຕຍໄປປຸກເອງນະ. ມັນອຶແຕ່ດົນບໍ່ຮູ້ເລື່ອງເລີຍ ມັນກະອຶແຕ່ ມັນກະໃຄ່ໃຫ້ ໂຕຍກະບໍ່ໄດ້ສົນໃຈ ມັນກະນອນອີກ. ອອໂຕ້ກະໄດ້ ອາກາດເຢັນດີທຸກຄົນ ອາກາດເຢັນດີ ອາກາດໜາວເລີຍ ຮົ່ມຜ້ານະທຸກຄົນ ບໍ່ໄດ້ເປີດພັດລົມ ແຕ່ໄດ້ຮົ່ມຜ້າເນາະ. ຕົ້ນໝາກເງາະ ໂຊນນີ້ຖືກໄຟໄໝ້ ຕອນໂຕຍຈູດນີ້ເນາະ ໄຟໄໝ້ມັນ. ເບິ່ງຕາຂຽວທີ່ໂຕຍຊຳໃສ່ເບົາໄວ້ ລອດທຸກຕົ້ນທຸກຄົນ. ໂອ້ ມີຕົ້ນໜຶ່ງບໍ່ລອດ ສອງຕົ້ນບໍ່ລອດເນາະ. ນີ້ ໜ້າດຳລະເຫັນບໍ່? ແຕ່ວ່າສອງຕົ້ນນີ້ກະເປັນຕົ້ນທີ່ເຂົາເຈົ້າປະໄວ້ດົນໂພດເນາະ ລະມັນແບບບໍ່ໄດ້ໃສ່ໃຈມັນເນາະ ກະເລີຍວ່າບໍ່ລອດກະບໍ່ແປກດອກເນາະ. ແຕ່ຕົ້ນພວກເອົາມາໃໝ່ນີ້ເປັນຕົ້ນຕໍໃຫຍ່ເນາະ. ນີ້ເບິ່ງ ຂຽວດຳແບບນີ້ຖືວ່າຊິບໍ່ລອດລະ ແຕ່ວ່າ ໂອ້ ຕົ້ນນີ້ລອດເອົາຊື່ໆ ລອດແບບງົງໆເລີຍທຸກຄົນ. ຕົ້ນມັນນ້ອຍ ທຳອິດວ່າຊິບໍ່ເອົາເນາະ. ໂອ້ ເລີ່ມຈູແລ້ວເດີ ນີ້ ຢ່າງໜ້ອຍກະອອກແລ້ວນີ້ ເລີ່ມຈູອອກມາລະ. ແຕ່ວ່າໄປເບິ່ງກ່ອນວ່າໂຊນຂອງໂຕຍນີ້ ໂຕຍປູກຕາຂຽວນີ້ ມັນຜ່ານມາປະມານອາທິດ ແບບອາທິດປາຍລະ ຊິມີຕົ້ນລອດຢູ່ບໍ່ ຊິມີຕົ້ນຕາຍບໍ່ເນາະ. ຕົ້ນລອດນີ້ມັນມີຢູ່ລະ ຖາມຕົ້ນຕາຍເນາະ. ນີ້ ຕົ້ນທີໜຶ່ງ ເບິ່ງ ປຶດ ຍັງບໍ່ທັນອອກເທື່ອເນາະທຸກຄົນ. ແຕ່ວ່າຄິດວ່າຮອບນີ້ໜ້າຈະລອດທຸກຕົ້ນ ໂຕຍຄິດວ່າເດ້ ໂຕຍປູກຮອບສອງ ໜ້າຈະລອດເບິດທຸກຕົ້ນເລີຍ. ນີ້ ອັນນີ້ກະກະເອົາ ອັນນີ້ກະລອດເນາະ. ຕົ້ນນີ້ກະຄິດວ່າໜ້າຈະລອດຄືກັນ ຕົ້ນນັ້ນກະລອດ ລອດຈາກວ່າເກືອບເບິດທຸກຕົ້ນທຸກຄົນ. ນີ້ຕົ້ນ ໂອ້ ຕົ້ນນີ້ຊິອອກແລ້ວເດີ ເບິ່ງ ເບິ່ງ ຊິໃຫ້ເບິ່ງ ເຫັນບໍ່? ຕົ້ນນີ້ເລີ່ມຊິອອກລະ ນີ້ ເຫັນບໍ່ທຸກຄົນ? ເລີ່ມຈູອອກມາລະ ມັນບໍ່ໂຟກັສເນາະ ມັນໂຟກັສຫຍັງ ມັນໄປໂຟກັສຮາກອັນນີ້. ນີ້. ໂອ້ຍ ຢ່າເຖາະ ມັນບໍ່ໂຟກັສເນາະ ແຕ່ວ່າອີກປະມານອາທິດໜ້າ ໂຕວ່າມັນຕ້ອງອອກເບິດທຸກຕົ້ນ. ເບິ່ງຕົ້ນນີ້ ຕົ້ນນີ້ໄດ້ກິນນ້ຳດີເລີຍ ຕົ້ນນີ້ກໍເລີ່ມຊິອອກຄືກັນ. ຖືວ່າປູກຮອບນີ້ນີ້ ຕາຂຽວລອດທຸກຕົ້ນເນາະ. ປົກກະຕິຄັນບໍ່ລອດເຮົາຮູ້ລະ ສ່ຳນີ້ ນີ້ ຕົ້ນນີ້ ຄັນບໍ່ລອດນີ້ຮູ້ລະ. ໂອ້ ຢ່າວ່າທຸກຕົ້ນເລີຍເນາະ. ຕົ້ນນີ້ຄືວ່າດຳໆແທ້ ຕົ້ນນີ້ບໍ່ລອດເນາະ. ນີ້ ອາດຈະເປັນເພາະວ່າຕົ້ນເກົ່າເນາະ. ຕົ້ນນີ້ເປັນຕົ້ນເກົ່າທີ່ເຮົາປູກໄວ້ຊຸດກ່ອນໜ້ານີ້ ບໍ່ແມ່ນຮອບ ອັນນີ້ຮອບທີໜຶ່ງເນາະ ຄັນຊິວ່າເນາະ. ປູກຮອບທີໜຶ່ງບໍ່ເປັນຫຍັງ ເຮົາມີຕົ້ນທີ່ເຫຼືອ ເຮົາເອົາເບົ້າມາແຊມໃສ່ໄດ້ເນາະ. ນີ້ຕົ້ນນີ້ ໂອ້ ຕົ້ນນີ້ນ້ອຍລ້າເດີ ດຽວຊິອອກລະ ເຫັນບໍ່ ນ້ອຍລ້າໆເດີ ຕົ້ນນີ້. ໂອ້ ຊິອອກລະທຸກຄົນ ພ້ອມໃສ່ຝຸ່ນແລ້ວນີ້ນະ. ຕົ້ນນີ້ຕາຍ ຕາຍສອງລະ. ອັນນີ້ເດ ອັນນີ້ກຶ່ງຕາຍກຶ່ງລອດເນາະ ຕົ້ນນີ້. ອັນນີ້ກໍຮອບແລກຄືກັນ ກຶ່ງຕາຍກຶ່ງລອດເນາະ. ບໍ່ຮູ້ວ່າຊິຈັ່ງໃດ ແຕ່ວ່າປະອັນກ່ອນ ບໍ່ເປັນຫຍັງດອກ ເອົາຕົ້ນອັນນະ ຊຳເບົ້າມາປູກໃສ່ເນາະ. ຄັນວ່າມັນຕາຍກໍໄດ້. ນີ້ ອັນນີ້ຮອບແລກ ອັນນີ້ກໍໄດ້ ກໍຍັງບໍ່ທັນອອກເນາະ ແຕ່ວ່າຂຽວລະ. ອັນນີ້ໜ້າຈະລອດລະເນາະ. ໂອ້ ຫຼາຍຕົ້ນຢູ່ທຸກຄົນ ຕ້ອງໄດ້ເບິ່ງ ຕ້ອງໄດ້ໄປຫາເບິ່ງເລື້ອຍໆເນາະ ເຮັດຈັ່ງໃດມັນຈັ່ງຊິລອດ. ອັນນີ້ກໍຕໍແລກທີ່ແບບວ່າຈະເປັນຕໍໃຫຍ່ເນາະ. ສ່ວນຫຼາຍຕໍໃຫຍ່ບໍ່ຄ່ອຍຕາຍນະ ຕາຍແຕ່ຕໍນ້ອຍ. ບັນຍາກາດນະທຸກຄົນ ບໍ່ໄດ້ມາເບິ່ງສວນຢາງດົນລະ. ຕົ້ນໝາກນາວກະປົ່ງໃບອອກດອກງາມ ເພາະວ່າຊ່ວງນີ້ຝົນຕົກເນາະ. ດິນນີ້ມັນພັດເປັນດິນງາມທຸກຄົນເດ້. ຄັນເຮົາເສຍຫຍ້າໄດ້ຄັກໆນີ້ ມັນ ໂອ້ ສຸດຍອດໂລດເດນີ້ ອັນໃດກໍໄດ້. ຖືວ່າຕາຂຽວແຕ່ລະຕົ້ນນີ້ຍັງບໍ່ທັນອອກເນາະ. ໂອ້ ແຕ່ວ່າກໍມີຮອບສອງທີ່ ໂອ້ ບໍ່ຕາຍເນາະ ຄິດວ່າຕາຍພີ່ນ້ອງ. ອັນນີ້ເບິ່ງຮອບ ຄິດວ່າຊິຕາຍ. ຮອບສອງທີ່ຕາຍນີ້ຍັງບໍ່ທັນມີຈັກຕົ້ນເນາະທຸກຄົນ. ຖືວ່າຮອບນີ້ນີ້ລອດເກືອບທຸກຕົ້ນ ແຕ່ວ່າໂຕຊຳເບົ້າໄວ້ລະ ມີແຕ່ອັນໃດທີ່ວ່າມັນຕາຍໂຕກະຢ່າມັນເນາະ. ດຽວຊິໄດ້ພ້ອມໃສ່ຝຸ່ນແລ້ວທຸກຄົນ. ນີ້ ເບິ່ງຕົ້ນນີ້ກຳລັງອອກງາມເລີຍ. ດຽວຊິກຽມພ້ອມໃສ່ຝຸ່ນລະເນາະ ອີກບໍ່ດົນດອກ. ນີ້ໄປເບິ່ງເຕົາຕາໂຕນີ້ກ່ອນ ເບິ່ງໂຕນີ້ຊິລອດບໍ່? ກາງຄັນຮົ່ມມາ ລອດລະນະ. ໂຕນີ້ນີ້ໂຕທຳມະດາ ທຳມະດາມັນລອດເດ້ ແຕ່ວ່າໂຕໄປຫຼົງຕັດຫຍ້າ ຕັດຊຶ່ງມັນເນາະ ມັນເລີຍຕາຍ ແລ້ວມາຊຳ ມາປັກໄວ້ກໍຕາຍອີກ. ອັນນີ້ເລີຍປູກໃໝ່ ໜ້າຈະລອດລະເນາະ. ເອົາຕໍໃຫຍ່ມາໃສ່ ໜອງໂຕໂຍຍ ຍັງມີປາຊິໄດ້. ດຽວມື້ໜ້າໂຕຊິເອົາອັນນະ ອັນຕັດກິ່ງມາຕັດແຖວນີ້ອອກກ່ອນ ບໍ່ໃຫ້ມັນໄປປົກຕົ້ນຢາງເນາະ. ຮູ້ສຶກວ່າຕົ້ນຢາງບໍ່ໃຫຍ່ເວີຍ ທີ່ແບບວ່າມີໄປຢູ່ທາງກ້ອງຕົ້ນໝາກນາວຫັ້ນກໍໄດ້. ໂອ້ໂຫ ບ່າວສູນລາວຕັດຫຍ້າລຽບຮ້ອຍລະ ທາງນີ້ກໍໄດ້. ນີ້ ຄົບເຊັດເນາະ. ອັນນີ້ໂຕກໍເສຍຫຍ້າລຽບຮ້ອຍໄປຫຼາຍເຕີບລະ ທັງຕັດທັງແພ້ວ. ໂອ້ຍ ບໍ່ແມ່ນທຳມະດາເນາະ ກວ່າຊິໄດ້ຮອດຂັ້ນຕອນນີ້. ເພິ່ນກໍປູກໃສ່ເຕັມທີ່ ເພິ່ນກໍໄດ້ ສວນຢາງບ່າວສູນ. ຖືວ່າປີນີ້ມາຂ້ອນຂ້າງວ່າໃຫຍ່ລະ ປີກາຍຍັງນ້ອຍໆຢູ່. ຕົ້ນຢາງມັນຊິໃຫຍ່ໄປຢູ່ປີທີສີ່ເດີທຸກຄົນເດີ. ປີທີສາມກໍຍັງນ້ອຍຢູ່ ປີທີສີ່ນີ້ຊິດົງເລີຍ. ນີ້ ຂຶ້ນລະ ສຸດຍອດບໍ່? ຕໍນີ້ຕໍໃຫຍ່ຂະໜາດ ໃຫຍ່ແທ້ໃຫຍ່ວ່າ ເບິ່ງ ໃຫຍ່ບໍ່ໃຫຍ່ກໍເບິ່ງເອົາ ໂຄດໃຫຍ່. ບາງຕົ້ນກໍຄືວ່າ ມັນບໍ່ປົ່ງດອກນະ ເຫັນບໍ່? ຄືຕົ້ນນີ້ມັນບໍ່ປົ່ງດອກ ບໍ່ເຂົ້າໃຈຄືກັນວ່າເປັນຍ້ອນຫຍັງ. ມັນຮອດຍາມມັນບໍ່ ຫຼືຈັ່ງໃດ? ໝູ່ປົ່ງດອກແບບກໍຍາວ ແລ້ວໂຕຍັງສ່ຳເກົ່າຢູ່. ດຽວຊິໄດ້ໃສ່ຝຸ່ນແລ້ວເນາະ ຖ້າຝົນເຊົາກ່ອນ ຊິໄດ້ໃສ່ຝຸ່ນດີໆເດ້. ບາງຕົ້ນກໍເລີ່ມປົ່ງອອກມາງາມ. ອັນໃດໆກໍຢ່າ ຕົ້ນກ້ວຍນີ້ໃຫຍ່ໄວໆ ໂຕຫາກໍຕັດຕອນປູກຢາງນີ້ໜຶ່ງ ໃຫຍ່ຂຶ້ນອີກລະ ໃຫຍ່ແບບບໍ່ທັນຕັ້ງໂຕເລີຍ ເຫັນບໍ່? ອັນນີ້ນີ້ງາມ ຕົວນີ້ບໍ່ເອົາເນາະ ເຮົາຕ້ອງໄດ້ມາກວດເບິ່ງ ເຫັນບໍ່? ອັນນີ້ຕ້ອງໄດ້ຫັກອອກ ຫຼືວ່າບໍ່ຫັກເລີຍວະ? ມັນຕ້ອງຫັກຫັ້ນແຫຼະເນາະ ເພາະວ່າມັນຊິອອກເປັນສອງງ່າ ເຫັນບໍ່? ຕ້ອງໃຫ້ຕົວນີ້ມັນໃຫຍ່ ບໍ່ແມ່ນໃຫ້ຕົວນີ້. ນີ້ແຫຼະ ເຮົາເລີຍໄດ້ມາສັງເກດເບິ່ງມັນດົນໆ ໄດ້ມາຈອບເບິ່ງມັນເນາະ. ເພິ່ນກໍບໍ່ມີເວລາລົງມາເລີຍ ແຕ່ລະເທື່ອກໍໄດ້. ມື້ນີ້ຝົນຕົກ ບໍ່ມີຫຍັງເຮັດ ກໍເລີຍວ່າ ເອີ ມາຊະ. ຂຽວປັບເລີຍນີ້. ເດ້ ຕົວນີ້ນີ້ ອັນນີ້ນີ້ກໍຫຼົງຕັດຖິ້ມມັນຄືກັນ ແຕ່ມັນບໍ່ຕາຍເນາະ ບໍ່ຕາຍກໍເລີຍວ່າ ເອີ ຢ່າມັນ ໃຫ້ມັນ ຕົວນີ້ອອກຂຶ້ນມາ ດຽວເຮົາໃສ່ຝຸ່ນໃຫ້ມັນເອົາ. ແລ້ວໂຕມັນຈົ່ງອອກມານີ້ຕາຍແລ້ວເດ້ນີ້ ຊິໃຫ້ມັນຂຶ້ນໂຕນີ້ໂຕໃໝ່. ຍາມມັນເນາະ ມັນຂຶ້ນຢູ່ ກໍເລີຍບໍ່ໄດ້ຊ່ອນມັນຊ້ຳເນາະ. ຖືວ່າລອດລະ ແຕ່ກໍຕ້ອງໃຊ້ເວລາ ຕ້ອງໃຫ້ເວລາມັນ ມັນຈັ່ງຊິໃຫຍ່ເນາະ. ນີ້ບັນຍາກາດຢູ່ເມືອງລ່ອງຊານທຸກຄົນ ມື້ນີ້ຝົນຕົກເນາະ ອ້ອມແອ້ມດ້ວຍພູຜານະ. ນີ້ກໍໄດ້ ເບິ່ງຖຽງ ໄອ້ເກດໄອ້ເມກບໍ່ຢູ່ລະເຫງົາເລີຍ. ທຳມະດາໄອ້ເກດໄອ້ເມກແຫຼະຊິມານອນຢູ່ນີ້ ຕອນສວຍກໍມາຟຸງແຫ ຕອນແລງກໍໄປຫວ່ານແຫ. ເຫງົາເລີຍ ຕູບກໍໄດ້. ໂອເຄຢູ່ເນາະ. ບັນຍາກາດອ້ອມຂ້າງ ຕົ້ນໄມ້ດູ່ແຫຼະ ຊິເຮັດໃຫ້ຕົ້ນນັ້ນຢາງແຖວນີ້ຊິບໍ່ໃຫຍ່ ກັບຕົ້ນໝາກຄອມເລີຍເນາະ. ມື້ໜ້າໂຕຊິມາສອຍມັນ. ມີຕົ້ນຢູ່ແຈນີ້ ປູກຫຍັງກໍບໍ່ຄ່ອຍໃຫຍ່ກໍ ປູກໝາກນາວກໍຕາຍ ປູກຢາງໃສ່ລອດຢູ່ນີ້. ນ້ຳສ້າງທີ່ໂຕຍຂຸດທຸກຄົນ ເລິກ 4 ແມັດ. ຕອນນີ້ຄືນ້ຳເຕັມອາຍະເນາະ ນ້ຳເຕັມບໍ່ເລີຍ. ນ້ຳກໍໃສງາມເດ້ ໄປລ້າງຖ້ວຍລ້າງບ່ວງໄດ້ສະບາຍ ນ້ຳບັກໃສ. ແຕ່ວ່າໜ້າແລ້ງແຫ້ງເນາະ ແຕ່ຄັນເຮົາຂຸດເພີ່ມກໍມີນ້ຳອີກຄືເກົ່າ. ມັນຢູ່ລະດັບດຽວກັນກັບໜອງສະອັນເລີຍເນາະ ແຕ່ວ່າໜອງສະອັນຢາກສີແຫຼ່ໆເນາະ ແຕ່ວ່າຂອງເຮົາມັນສີງາມໆ. ຕາແຮງນ້ຳໃສເນາະຍາມນີ້. ເບິ່ງ ຕົ້ນແຫ້ງຄະແລະກໍມີ. ເອົາ ຮີບໃຫຍ່ ຮີບໃຫຍ່ ສູ່ເຈົ້າ ຟ້າວກຣີດເອົາເງິນແລ້ວເດ້ນີ້ນະ. ຍາມໃດຊິໃຫຍ່? ຊົ່ວຊິດູແລ ຊົ່ວຊິໃສ່ຝຸ່ນ ຊົ່ວຊິໃສ່ປຸ໋ຍ ຊົ່ວຊິໃຫຍ່ ບໍ່ແມ່ນທຳມະດາເນາະ ຫຼາຍປີເຕີບຫັ້ນແຫຼະ. ແລ້ງມາລະທຸກຄົນ ເບິ່ງຝົນຕົກເລີຍ ຝົນຕົກໜັກຢູ່ເນາະທຸກຄົນເນາະ. ຕັ້ງແຕ່ເຊົ້າຈຳແລງກໍຍັງບໍ່ເຊົາເລີຍ. ມື້ນີ້ຢູ່ຮ້ານເຮົາກະ ມື້ນີ້ຝົນຕົກ ຄິດວ່າຊິບໍ່ໄດ້ຂາຍເຄື່ອງ. ເບິ່ງອ້າຍໃນລ້າງຫຍັງ ປູດໄປນຳ ເຫັນລະ ເຊັດເຊັດເຊເຊ. ມື້ນີ້ວ່າຄືຊິບໍ່ໄດ້ຂາຍເຄື່ອງ ແຕ່ໄດ້ຂາຍເດ້ທຸກຄົນ ຝົນຕົກເບິດມື້ເນາະ ໄດ້ຂາຍມາຍ່ອມມາແຍ່ມໄປ ຖືວ່າ ໂອ້ ມື້ນີ້ຖືວ່າໄດ້ເງິນຢູ່ເນາະ ຂະໜາດວ່າຝົນຕົກເດ້ເນາະ ຖືວ່າໂອເຄຢູ່ ແຕ່ວ່າລູກຄ້າກໍຫາກປ່ຽນກັນມາ ປ່ຽນກັນມາເນາະ ອາກາດເຢັນໆ ແບບນີ້ ສ່ວນຫຼາຍເຂົາເຈົ້າກໍຈະກິນພວກຮ້ອນໆ ຄືໂຕຍກັນ ດຽວນີ້ຢາກກິນແນວຮ້ອນໆເນາະ ດຽວຊິເຮັດ ທີ່ຈິງກໍອ້ວນແລ້ວເດ້ ດຽວນີ້ກໍໄດ້ ກິນດີບໍ່ວະ ກໍຄືວ່າບໍ່ໄດ້ຫິວປານໃດ ແຕ່ກໍຄືຈະກິນແນວຮ້ອນໆເນາະ ເຂົ້າປຽກເຂົ້າ ຫຼືວ່າກິນວຸ້ນເສັ້ນດີກວ່າ ຕົ້ມຮ້ອນເນາະ ຄືຊິດີ ຕົ້ມຮ້ອນ ສົດນ້ຳຮ້ອນໆ ກອກໆໆ ໂອ້ ອູຄຳຂະໜາດເອົາລູກໄປ ບໍ່ໄດ້ເອົາໂທລະສັບໄປນຳ ຢູ່ໄດ້ເສີຍ ສະແດງວ່າມີແນວເວົ້າຂວັນເຂົາເຈົ້າຢ່າງໃຫຍ່ເນາະ. ອັນນີ້ກໍໂທມາ ເບິ່ງກ່ອນ 8 ໂມງກາງຄືນທຸກຄົນ 8 ໂມງເຄິ່ງເນາະ ເບິ່ງນ້ອງອູຫຼານສອງເຮັດຫຍັງນີ້ ກຽມເຄື່ອງໄວ້ຂາຍ ເຂົາເຈົ້າເອົາແລ້ວວ່າຖ່ານ ລໍເດ້ ຖ່ານກໍຊິເບິດຢູ່ເດ້ຫັ້ນນະ ມີທອນເງິນໄປຊື້ ແຕ່ຖ່ານເຂົານີ້ບໍ່ດີເວີຍ ຖ່ານເຂົານີ້ບໍ່ດີ ບໍ່ກະ ຖ່ານອັນບ້ານເຮົານີ້ຫວາ ຖ່ານບ້ານມັນດີຕິ ຫື ຖ່ານອັນເຂົາເຈົ້າມັນດີຕິ ອັນນັ້ນກ້າດີກວ່າ ມັນກ້າມັນແຫ້ງດີ ເປັນນ້ຳຊ່ວງຕິເບາະ ບັກຕານວ່າຖ່ານບໍ່ກ້າ ບໍ່ໄດ້ ບໍ່ໄດ້ ວ່າຊັ້ນເດ້ ແຕ່ຂ້ອຍກໍໄປປີ້ງປາ ມັນກໍຄືວ່າສຸກຢູ່ນະລະ ສ່ຳນີ້ນີ້ ເມື່ອຍແທ້ເມື່ອຍວ່າ ໜັກ ໜັກກໍໄດ້ ໜັກກໍໄດ້ ຜູ້ຍິງກໍໄດ້ ແຕ່ຢ່າໄປຊ່ວຍເມຍເລີຍ ເລື່ອງນີ້ແຫຼະ ຈິງໆ ນັ້ນແຫຼະ ບໍ່ແມ່ນຫຍັງເດ້ທຸກຄົນ ອູວ່າຄົນເຮົາເປັນຄົນຄືກັນ ຕ້ອງມີສິດທິສະເໝີພາບກັນ ອູວ່າ ເຈົ້າຍັງເກີດລູກບໍ່ໄດ້ ຮະ ສະເໝີພາບ ເຈົ້າເກີດລູກບໍ່ໄດ້ ຢ່າໃຫ້ຂ້ອຍເວົ້າ ຂ້ອຍແມ້ມປາກໄວ້ຊື່ໆ ຂ້ອຍແມ້ມປາກໄວ້ຊື່ໆ ແຕ່ວ່າຂ້ອຍບໍ່ຢາກເວົ້າຊື່ ເວົ້າແລ້ວບໍ່ຕ້ອງເວົ້າ ງຽບຢູ່ ອູ້ ໂຕນີ້ມັນເນົ່າ ກະບົວນີ້ນະ ໂຕນີ້ໂຕລາຄາຖືກ ເນົ່າ ເນົ່າຫຼາຍເຕີບເດ້ ເນົ່າ ເຂົາທຸກ ເຂົາຫຼືວ່າຂ້ອຍຫວາ ເຫັນບໍ່ ໂຕບໍ່ອົບແຫ້ງ ດີແຕ່ເຮົາໂຕອົບແຫ້ງມາເນາະເຮີ້ຍເນາະ ຢ່າມັນ ໃຫ້ເຂົາເລືອກເອົາ ໂຕອັນຂີ້ລ້າຍນີ້ຄືຊິໄດ້ເອົາໄປກິນເອງ ໄປປູກກ່ອນເນາະ ໄປປູກໃຫ້ມັນອອກຮາກເອົາໄວ້ກິນ ໄດ້ແຕ່ກິນໃບມັນແຫຼະ ໂອ້ຍ ຢາກໄອກໍບໍ່ໄດ້ໄອ ເຈົ້າກໍຊິເຮັດຕົ້ມຮ້ອນກິນຢູ່ບໍ່? ຂ້ອຍຊິຕົ້ມເຂົ້າປຽກໄກ່ ຢາກກິນເດ້ ຄັນຂ້ອຍຊວນມື້ຮະ ແມ່ຈັນເດ້ ຮະ ແມ່ຈັນ ໄປອອກພັນສານີ້ຄົນຊື້ເບຍຫຼາຍໆ ໂອ້ ຊື້ພໍເທົ່າໃດເດ້ ແຕ່ອອກພັນສາຄົນໄປຫຼິ້ນກ່ອນເນາະ ຄົນ ເຂົ້າພັນສາ ອອກພັນສາພຸ້ນຄົນຊື້ຫຼາຍນະ ເຂົ້າພັນສາ ເຂົ້າພັນສາເຂົາງົດ ຊິງົດຊິໄດ້ ບ້ານຂ້ອຍບໍ່ງົດ ເຮັດຕົ້ມຮ້ອນໃຫ້ຂ້ອຍດູ ບໍ່ ຂ້ອຍຊິຕົ້ມຮ້ອນກິນ ເຮັດເອງ ຂ້ອຍຊິກິນເອງເລີຍ ເຈົ້າຫ້າມມາກິນນຳຂ້ອຍເດີ ໄປກິນເຂົ້າບົງກໍໄດ້ ໄປຈະໄປຕົ້ມກະດູກ ແໝ ບໍ່ຮູ້ເລີຍ ເຈົ້າບໍ່ແລ້ວດອກກາງຄືນນີ້ນະ ຄັນເຈົ້າບໍ່ໄດ້ກິນຕົ້ມຮ້ອນ ເຈົ້າກໍໄປຕົ້ມໝີ່ກິນ ຂ້ອຍຮູ້ແຫຼະ ຂ້ອຍຊິໄປກິນເຂົ້າບົງເດີ ຈະຕົ້ມກະດູກໝູໃຫ້ຂ້ອຍເດີ ຂ້ອຍອາບນ້ຳບຶດໜຶ່ງເດີ ເພາະບໍ່ໄດ້ຂ້ອຍເປື້ອນແຮງ ບໍ່ອາບກໍໄດ້ ໄປເກັບຜັກກ່ອນ ບໍ່ໄດ້ຂ້ອຍເກັບຜັກໄປ ເບິ່ງອັນ ຖ່ານກໍບໍ່ມີຈັກເປົາເລີຍ ຍັງຫຼາຍຢູ່ ອີກປະມານ 10 ເປົາຫັ້ນແຫຼະ ບໍ່ນະ ບໍ່ມີໃສ່ຖົງຫັ້ນນະ ໂອ້ ບໍ່ມີຖົງໃຫ້ຫັ້ນນະ ເຈົ້າກໍຖ້າອັນນີ້ໃສ່ແລ້ວກໍຖ່າຍລົງຕິກຕັອກດູ ອັນນີ້ມັນຍາກບໍ່ໄດ້ຫວາ ບໍ່ແທ້ເດ້ ຖ່າຍລົງຕິກຕັອກຄືແຕ່ລະເທື່ອຫັ້ນນະ ເຈົ້າກໍໄປຖ່າຍລົງຕິກຕັອກດູມື້ອື່ນນະ ເຈົ້າກໍເຮັດຄລິບແບບວ່າ ອັນນ່າ ຢູ່ຮ້ານຕ້ອງໄດ້ຈັດນັ້ນຈັດນີ້ ເຮັດຈົ່ມໄປຈົ່ມມາ ສຸດທ້າຍກໍວ່າ ສຳລັບຊັ້ນວາງເຄື່ອງເຮົາຍັງມີຂາຍເດີ ຊີ້ນະ ບໍ່ໄດ້ຕັ້ງໃຈແບບໄປຂາຍເລີຍຫັ້ນນະ ອູ້ ຄົນມັກເບິ່ງນະ ມື້ນີ້ກໍຢູ່ຮ້ານຈັດຮ້ານ ຄືບໍ່ໝັ່ນຄືແຕ່ກີ້ແລ້ວຫວາ ແຕ່ກີ້ຄືໝັ່ນເຮັດຄລິບລົງແທ້ ຈັກລົງເພຈ ບໍ່ຈັກລົງຕິກຕັອກ ເມື່ອຍ ເຮີ້ຍ ໝັ່ນໄປໝັ່ນມາເມື່ອຍ ໂອ້ ເຫຼົ້າຂາວເຮົາກໍຊິເບິດລະອູ້ ຊິໝົດອີກກໍນະ ອັນນີ້ກໍໄດ້ ຮ້າຍໄປເຈົ້າກໍໄດ້ ຂ້ອຍຮ້າຍ ຕົກໃຫຍ່ກໍໝົດ ຂ້ອຍຮ້າຍ ວ່າຊັ້ນ ຂ້ອຍຕິບໍ່ຮ້າຍ ໂອ້ ຂ້ອຍຮ້າຍໂຕຍ ເຈົ້າຢ່າມາເວົ້າ ໂຕນີ້ບໍ່ຍອມເດີ ຂ້ອຍເປັນຄົນ ເອີ ອັນນີ້ເຈົ້າຮ້າຍ ຊຸດກ່ອນຂ້ອຍຮ້າຍ. ເຈົ້າຫາກວ່າອ້າຍເທື່ອດຽວນີ້ແຫຼະ. ອັນນີ້ຂ້ອຍກໍບໍ່ຍອມຄືກັນ ເພາະວ່າເທື່ອດຽວແທ້. ຫົວອາຫານທຸກຄົນ ເບິ່ງຕົວເອງນະ ຕົ້ມນ້ຳຊຸບໄປ ນີ້. ອັນນັ້ນເດ ໝີ່ນີ້ເດ ຍັງວະ ຊີ້ບົວນີ້ເດ ເອີ ລືມເລີຍ ຊີ້ບົວນີ້ເຂົ້າກໍ ນີ້ ສີເຫຼືອງຫັ້ນ ສີເຫຼືອງພໍລະ ສີເຫຼືອງຍັງຫຼາຍຢູ່ ມີໄກ່. ຮ້ານນີ້ບໍ່ໄດ້ຂາຍເຄື່ອງສົ່ງ ໄດ້ຂາຍແຕ່ເຄື່ອງອັນນັ້ນ. ປ້າໂທ ເຕັມອາຍະອີກລະ 10 ລ້ານບໍ່ຢູ່ອີກແລ້ວນະມື້ອື່ນ. ເລື່ອງເຄື່ອງ ພວກບຸຫຼີ່ຫຍັງກໍເອົາອອກມາຕັ້ງຂາຍໂຊໝົດ ເປັນໄອ ກິນອັນນີ້ແລ້ວເລີຍ ກິນເຂົ້າແລ້ວເລີຍຊິກິນຢາ ແລ້ວກໍຊິນອນ. ມື້ນີ້ຝົນຕົກວ່າຊິບໍ່ໄດ້ຂາຍ ກຳລັງນອນ ກຳລັງວ່າຊິຫົ່ມບໍ່ຫົ່ມ ກຳລັງຈິກຄໍ ເຕຣດມາ. ພໍຈັບໝອນເພິ່ນກໍບໍ່ໄດ້ ອັນໝອນອັນສີຟ້ານະ ເພື່ອຜູ້ໃດຈັບເລີຍຮ້າຍແທ້ຮ້າຍວ່າ ອັນນັ້ນຕົວເນາະ. ຈັບໄດ້ກໍບໍ່ໄດ້ ຈັບໜ້ອຍໜຶ່ງກໍບໍ່ໄດ້ເລີຍນະ. ຂອງເພິ່ນນັ້ນບໍ່ເຄີຍຈັບອັນໃດໄດ້ເລີຍ ຂີ້ແທ້ ຂີ້ເວົ້າໂຕ. ມາແລ້ວແມ່ ຜັກບົ້ງນະ ຢູ່ຫັ້ນເດ ລ້າງໄວ້ຫັ້ນເດ ເອົາໄປເນາະ ຂ້ອຍເປື່ອຍ ຂ້ອຍຊິໄປອາບນ້ຳກ່ອນ. ໄປໄໝ ເຈົ້າກໍຊິກິນຢູ່ຫວານີ້? ກິນ ກິນ ເຮັດຖ້ວຍເຫຍື່ອແລ້ວກໍປັນກິນເລີຍ. ອາບນ້ຳ ມັນກໍເປື່ອຍ. ຄາບອັນນ້ຳມັນເຕັ້ນແທງຫຼັງກັບພິລຶກພິໂລເນາະ. ໂອ້ ບົ້ງໂອຄຳເກັບມານີ້ກໍຫຼາຍໂພດ ຫຼາຍແລ້ວມັນເໝັນຂຽວ. ໃສ່ເບິດເລີຍ ໂອ້ ບົ້ງນີ້ ໃສ່ເບິດເລີຍ ບົ້ງນີ້ ມັນກໍເບິດ ເອົາ ໃສ່ຫຼາຍໆ ມັນເໝັນຂຽວເນາະ. ຈັກຊິກິນເບິດບໍ່ຮູ້ນີ້ ຫຼາຍເຕີບຢູ່. ດຽວເສັ້ນກໍໃສ່ໄດ້ຊະ ເພາະວ່າມັນຍັງແຂງຢູ່ເນາະ ບໍ່ໄດ້ແຊ່ຫຼາຍປານໃດ. ບໍ່ອ້ວນຊິໄປໃສເນາະ ກິນເຂົ້າຕອນເດິກ ກິນແລ້ວ ແລ້ວກໍນອນ. ແມ່ນໃຜທີ່ຢາກອ້ວນເນາະ ເບິ່ງວິທີນີ້ເອົາ ໄດ້ເລື່ອງໄດ້ການ. ເລັ່ງໄຟ ມັນຄືບໍ່ບຸດບໍ່ບັດຫຍັງເນາະ. ຕົ້ມສຸກແລ້ວກໍໄດ້ທີ່ແລ້ວກໍແມ່ນແລ້ວເດ້ນີ້. ສົດນ້ຳກອກໆ ນ້ຳຮ້ອນໆ ເຊົາເຈັບຄໍເນາະ. ພໍເນາະ ອາຫານຕອນເດິກເຮົາ. ເບິ່ງສີນ້ຳເຂັ້ມຂຸ້ນເນາະ ເພາະວ່າຕົ້ມໃສ່ກະດູກໝູ. ກິນສອງຄົນເດີທຸກຄົນ ບໍ່ແມ່ນຄົນດຽວ. ຍົວໆ ຕອນເດິກເດີ. ເຮັດແຕ່ຕອນເດິກຢູ່ ແຕ່ວ່າຄລິບລົງຕອນເຊົ້າເນາະ. ອັນນີ້ກໍເຫຼືອກິນລະ. ຢາກກິນເຜັດລະໃຫ້ກັດໝາກເຜັດໃສ່ເອົາເດີ. ບໍ່ໃສ່ນີ້ຫວາ ຫອມເດ້. ຫຶ? ແຈ່ວຫອມ. ໂອ້ ຂ້ອຍແຊ່ປາໝຶກຫັ້ນ ເຈົ້າບໍ່ໄດ້ໃສ່ຫວາ? ປາໝຶກຢູ່ໃສ? ຢູ່ນອກຫັ້ນເດ. ນີ້ເອົາໄໝ? ເອົາມາມ້ຽນໜຶ່ງ ກໍຊິຮູ້ເນາະ. ລວກໃສ່ບໍ່? ແລ້ວແຕ່ ປາໝຶກອັນ ຢາກລວກກໍລວກ ເຈົ້າມັກຫັ້ນນະ ກອດໆ ຫັ້ນ. ເອີ ເອົາໄໝ? ລວກໃສ່ກໍໄດ້. ນີ້ ອູຊິໄປລວກອັນນ່າ ປາໝຶກອັນມາໃສ່. ໄປເປີດ ໄປເຊເວັ່ນ ເປີດນ້ຳກອກໆ ຖ້າ. ເປັນໄອທຸກຄົນເອີຍ ກິນນ້ຳຮ້ອນໆ ອັນນີ້ຮູ້ສຶກມີແຮງ. ນົວນຳກະດູກທຸກຄົນ ເອົາໃສ່ກະດູກສອງອັນ ກະດູກໝູທີ່ວ່າມັນເຫຼືອຢູ່ນີ້ເນາະ ຈະດົນລະ. ໃນເຝີຊຽງຂວາງກິນປະ ເຮັດເຝີແລ້ວເອົາດູກມາຕົ້ມຫັ້ນນະ ເຮັດສູ່ສອງຄູນສອງປີກະສູ່ກິນ ກິນນຳກັນຫຼາຍໆຄົນ. ເຈັບຄໍເວີຍທຸກຄົນ ກິນເຂົ້າໄປມີແຮງນີ້ຮະ. ເອົາເຫັດປົ່ນມາໃສ່ໄດ້ບໍ່ອູ? ຮະ? ເຫັດປົ່ນກໍມີຫວາ? ມີ. ມາໃສ່ນຳກໍຄືຊິດີ. ບໍ່ໄດ້ໃສ່ນ້ຳຫຼາຍຕິລວກນະ? ຮະ? ບໍ່ ໃສ່ໜ້ອຍດຽວ. ເອີ ເຫັດປົ່ນ ໃສ່ບໍ່? ໃສ່ແລ້ວ ຮູ້ສຶກມັນຕ້ອງເຜັດໆໜ້ອຍໜຶ່ງເວີຍ ເຜັດຫຼາຍກໍຄືຊິແສບກະເພາະ. ມາປຸງແມ່ ເຂົາເຈົ້າຢາກໃສ່ຫຍັງອີກນະ? ໄປໃສ່ນ້ຳປາຈອດຕື່ມ ອື່ນບໍ່ໃສ່ເລີຍ. ມື້ນີ້ເປັນມື້ທີ່ຝົນຕົກ ຝົນຕົກແຮງແທ້ແຮງວ່າ ແລ້ວກໍມືດມື້ມືດຄືນເລີຍ ເອົາຕົວເນາະ. ມື້ເຊົ້າມັນຊິບໍ່ຕົກແລ້ວ ຂ້ອຍຊິໄປກຣີດຢາງ. ໄອ້ຍ້ອຍກໍນອນສະໃຈຂະໜາດກັບອອໂຕ້ ອອໂຕ້ກໍຮູ້ແລ້ວມັນປີນຊິລຸກຫຼາຍເທື່ອ ເຈົ້າຕົບໆມັນນອນຄືນ. ບໍ່ໄດ້ຕົບ ບໍ່ໄດ້ສົນໃຈ ມັນນອນເອງ. ໃຊ່ຫວາ? ຂ້ອຍແຮ່ງຢາກໃຫ້ມັນອອກມານອກ ມັນບໍ່ອອກມາເອງ ມັນຫຼັບ. ຝົນຕົກແບບລິນແທ້ລິນວ່າເນາະ. ຫົ່ມຜ້າຫົ່ມນອນຄັກແທ້ຄັກວ່າ. ຂ້ອຍຂາຍເຄື່ອງ ກຳລັງຈິກຜ້າຫົ່ມ ກຳລັງວ່າຊິ ລູກຄ້າມາແລ້ວ. ຂໍໃຫ້ຮ້ານຂາຍດີແບບນີ້ຕະຫຼອດໄປເລີຍເນາະ. ເຈົ້າຊິຂາຍດີແບບນີ້ຕະຫຼອດໄປບໍ່? ມັນຊິຂາຍດີໄປໜ້າ. ດີຫຼາຍກວ່ານີ້ແມ່ນບໍ່? ຂ້ອຍຄືຊິຈ່ອຍໄປໜ້າ. ຊິໄດ້ມາເຮັດໂຮງງານນຳແຈ່ວພີ້ບໍ່? ບໍ່ໄດ້ໄປເບິ່ງເຄື່ອງຢູ່ປາກຊັນ. ປາກຊັນລະ. ແທ້ລະບໍ່? ໄກທີ່ສຸດລະ. ເຮັດຢູ່ພຸ້ນຫຍັງບໍ່? ບໍ່ມີຫຍັງ ບໍ່ມີບ່ອນເຮັດ. ດຽວກໍຜິດກັບເຂົາຢູ່ພຸ້ນນີ້. ຮ້ອນໆໃສ່ຄໍມີແຮງຮະ. ເຈົ້າກໍຍັງເຈັບຄໍຢູ່ບໍ່? ບໍ່ເຈັບລະ ແຕ່ວ່າຄັນຄໍ. ເຈັບຄໍ. ບໍ່ເຈັບ ແຕ່ວ່າຄັນ ແລ້ວກະ ວ້າວ ດຽວນີ້ ອະລັງການ. ກິນທັງໝົດແລ້ວກໍໝົດ. ເພິ່ນມັກອັນນັ້ນ ອັນນີ້ທຸກຄົນ. ໂອ້ ຊິໄດ້ໄປຢູ່ບໍ່ເນາະ ແຫ່ທຽນພັນສາອຸບົນນີ້? ເປັນຫຍັງອີກລະ? ຮະ? ເປັນຫຍັງອີກລະ? ໄປໃຫຍ່ເປົ່າງານເນາະ. ຢາກເອົາແມ່ຈັນໄປນຳເລີຍ. ປິດຕົວະ. ໂອ້ ເອົາແມ່ຈັນໄປນຳໄປ. ລາຍໄດ້ມະຫາສານ ປິດບໍ່ໄດ້. ໃຫ້ມີນາມາຊ່ວຍເຝົ້າ ເພາະມີນາໄປກຣີດຢາງໄດ້ແລ້ວເດີ. ຊ່ວຍກ່ອນວ່າຊິ ເຮົາໄປກໍບໍ່ເກີນ 5 ມື້ດອກ ບໍ່ເກີນອາທິດດອກ. ເອົາແມ່ຈັນໄປນຳ ເນາະ. ຢາກໃຫ້ແມ່ຈັນໄປເຫັນແຫ່ທຽນພັນສາເນາະ. ພໍບໍ່ລົດເຮົາ? ພໍ. ອອໂຕ້ນີ້ນັ່ງໜ້າ ກັບເຈົ້າມື້ນີ້ກໍປ່ຽນໄປນັ່ງຫຼັງ ຂ້າງຫຼັງສາມພໍດີ. ເອີ ພໍ່ນັ່ງຫຼັງ ເອີ ພໍ່ນັ່ງໜ້າ ຂ້ອຍນັ່ງຫຼັງກັບແມ່ສຸກກັບພໍ່ສົດ. ເອີ ເພິ່ນນັ່ງຫຼັງແມ່ສຸກແມ່ຈັນ. ໜ້າຈະແມ່ສຸກໄດ້ນັ່ງໜ້າ ຂ້ອຍເບິ່ງຄັກ ເນາະ. ລາວມັກເວົ້າບິນລົດເນາະ ຫຼືບໍ່ເອົາລົດແມ່ໄປວະ? ຫຶ? ໄປບໍ່ໄດ້ຕິເນາະ ຕິດໄຟແນນ. ໄດ້ ຄັນໄປເຮັດເອກະສານ. ລົດລາວຂ້າມໄປໄທບໍ່ມີບັນຫາເນາະ. ລົດເຮົາແຫຼະໄປ. ຄັນໄປຂ້ອຍແມ່ຈັນເຈົ້າ ອອໂຕ້ ໄປເຊົ່າຫ້ອງໃຫຍ່ໆນອນນຳກັນ. ຫ້ອງອັນທີ່ມັນມີສອງຕຽງໃຫຍ່ກັບຕຽງນ້ອຍໜຶ່ງຫັ້ນນະ. ຕຽງໃຫຍ່ໜຶ່ງ ຕຽງນ້ອຍໜຶ່ງ. ແມ່ສຸກກັບພໍ່ສຸລະນອນນຳກັນ. ສ່ວນແມ່ຈັນໄປນຳກໍດີຄືກັນ ແຕ່ວ່າມັນຕ້ອງໄດ້ຈອງຫ້ອງໄວ້ ແລ້ວກໍຄືຊິແພງຊ່ວງນັ້ນ. ເອີ. ຊ່ວງຮຽນພັນສາ. ຂ້ອຍຢ້ານບໍ່ມີໝ່ອງນອນກັບປານ ນັ້ນ. ແມ່ນໃຜມີຫັ້ນນະ ແຖວໆຢູ່ອຸບົນ ຢູ່ຮຽນພັນສານີ້ ຄືຢາກໄປທ່ຽວ ຄືຢາກໄປທ່ຽວ ແລ້ວກໍຄືຊິຊອກໝ່ອງນອນຍາກແຫຼະ. ເພາະວ່າຕອນຂ້ອຍໄປທຳ ບໍ່ມີຫວາ? ຂ້ອຍໄປນອນຢູ່ມຸກດາຫານ ນອນມຸກດາຫານແລ້ວຕື່ນເຊົ້າຈຶ່ງໄປ. ບໍ່ຈື່ແລ້ວ ຂ້ອຍໄປນອນແຕ່ຫົກ ບ້ານພີ່ໂລດ. ຫຶ? ບ້ານອ້າຍໂລດກໍບໍ່ແນ່ນອນ. ເຈົ້າໄປກັບອ້າຍໂລດກັບຜູ້ໃດຫວາ? ສະຫວັນ. ຂ້ອຍໄປໃສຕອນນັ້ນ? ໂອ້ ແຕ່ວ່າເຈົ້າບໍ່ໄດ້ໄປນຳ. ໄປນຳອ້າຍແນ່ຫວາ? ຄືຊິແມ່ນຕິເບາະ. ໂອ້ຍ ແຮງ. ໃຜຢູ່ແຖວອຸບົນມີບ່ອນນອນ ທັກຫາໄດ້ເດີທຸກຄົນເດີ. ອ່ະ ທຸກຄົນ ເປັນຈັ່ງໃດ ໄປເຈີກັນຄລິບໜ້າເນາະ.